ສະບາຍດີພີ່ນ້ອງເນາະ ຕອນເຊົ້າໆ ມື້ນີ້ກໍບໍ່ມີຫຍັງຫຼາຍເນາະ ພາມາເບິ່ງບັນຍາກາດທົ່ງໄຮ່ທົ່ງນາເນາະ ຍາມເຊົ້າ ລົງອັດນຳໄຮ່ນຳນາເນາະ ຍາມເຊົ້າເບິ່ງເຂົາ ຊິໃຫ້ເບິ່ງເຕັມໆເນາະ. ນີ້ເນາະ ເບິ່ງຄວາມງາມຂອງຕົ້ນເຂົ້າພີ່ນ້ອງ ກໍມັນຈະໃຫຍ່ ແລ້ວກໍມີຫອຍ ມີຫຍັງເດີ ຫອຍໂຕນີ້ ຫອຍ ເຂົາເອີ້ນວ່າຫອຍ ຫອຍເຊີຣີ ຫອຍກັດຕົ້ນເຂົ້າ ແຕ່ວ່າຕົ້ນເຂົ້າມັນໃຫຍ່ແລ້ວ ມັນຈະກັດບໍ່ໄດ້ເນາະ. ເບິ່ງພາກນີ້ນຳ ໃຊ້ໄດ້ຢູ່ເຂົ້າປີນີ້ພີ່ນ້ອງ ງາມຢູ່. ນີ້ເນາະ ໂອ້ ເຂົ້ານີ້ກຳລັງກົ້ມເດີພີ່ນ້ອງ ກຳລັງມັນຊິ ບໍ່ແມ່ນກຳລັງກົ້ມ ກຳລັງຊິ ມັນຊິຕັ້ງຄັນ ວ່າຊັ້ນຊະ ເວົ້າພາສາບ້ານເຮົາວ່າມັນກຳລັງມານ ແລ້ວກະຄືນາພາກເບື້ອງນີ້ເນາະ ຈະເປັນນາຂອງປ້າ ພາກເບື້ອງນີ້ຈະເປັນນາຂອງບ່າວເຈກເອງເນາະ ເຊິ່ງມັນກຳລັງກົ້ມເນາະ ກຳລັງກົ້ມ ຄວາມງາມກໍຄືເຫັນນີ້ແຫຼະ ໃຊ້ໄດ້ຢູ່ປີນີ້ ຄືນີ້ກໍໃຫຍ່ຢູ່ເນາະ ຄືກໍຄືຫຍັງມັນກໍດີ ພໍເບິ່ງຢູ່ປີນີ້. ສະນັ້ນຊ່ວງນີ້ມັນກໍຊິເຂົ້າເດືອນ 10 ແລ້ວເນາະ ເດືອນ 10 ປະມານນີ້ແຫຼະ ເຮົາຕ້ອງດູແລຮັກສາມັນແດ່ ເລື່ອງນ້ຳເລື່ອງຫຍັງ ເພາະວ່າເດືອນຊິອອກມານີ້ມັນຊິຖອກຊິຫຍັງ ເຮົາກໍຈຳເປັນຕ້ອງໄດ້ດູແລຮັກສາເລື່ອງນ້ຳເລື່ອງຫຍັງ. ສ່ຳນີ້ຄືມັນຊິຫວິດຜາກຫວິດຫຍັງແຫຼະພີ່ນ້ອງ ເພາະວ່າຊ່ວງນັ້ນມັນຖືກຜາກຖືກຫຍັງແລ້ວ ເຮົາກໍໃສ່ປຸຍ ນີ້ມີບາງຕົ້ນມີບາງກໍ ແມ່ນບໍ່ພີ່ນ້ອງ ກໍໄດ້ຖອກນຳລະເນາະ ມີແຕ່ຖອກນຳ. ນີ້ ນີ້ບັນຍາກາດທົ່ງໄຮ່ທົ່ງນາຍາມເຊົ້າພີ່ນ້ອງ ໂອ້ ສຸດຍອດເລີຍ. ໂອ້ ມີຄົນຕັດຫຍ້າ ມີຄົນກ່ຽວຫຍ້າ ຫຼາຍຢ່າງເນາະພີ່ນ້ອງເນາະ ແຕ່ລະຄົນກໍມີໜ້າທີ່ຂອງໃຜຂອງມັນ. ບາງຄົນກໍອອກໄຮ່ອອກນາ ນາຈະໃກ້ກັບແຄມທາງເດີພີ່ນ້ອງ. ສ່ວນທາງຫຼັງຈະເປັນບ້ານ ເພາະວ່ານາຕີນບ້ານເນາະ ຄືນາບ່າວເຈກ ນາຕີນບ້ານ ຈະຢູ່ແຖວນີ້ ທົ່ງໄຮ່ທົ່ງນາ. ບັນຍາກາດຍາມເຊົ້າ ຟ້າກໍສີຄຶ້ມໆແດ່. ເອົາ ຝາກກົດໄລກົດແຊເດີພີ່ນ້ອງເດີ ຄລິບນີ້ກໍບໍ່ມີຫຍັງຫຼາຍ ຝາກກົດໄລກົດແຊແດ່ ພາມາເບິ່ງບັນຍາກາດຍາມເຊົ້າຂອງທົ່ງໄຮ່ທົ່ງນາ.